ຟັງແລ້ວຂົນຫົວລຸກ, ອາດຈະກ່ຽວຂ້ອງກັບຖ້ຳສິ່ງลี้ລັບຢູ່ໃນເມືອງລ່ອງແຈ້ງກໍເປັນໄປໄດ້. ມີຄົນມາຄອມເມັນບອກວ່າແຕ່ກ່ອນເນາະ ພໍ່ຂອງເພິ່ນນັ້ນໄດ້ເຂົ້າໄປກ່ຽວກັບເຮັດກັບຄອກກັບຄຳອີ່ຫຍັງຕ່າງໆ, ເອົາຄຳກັບຄືນມາ, ມີຜີມາຕາມໃຫ້ໄປສົ່ງຄືນ, ຖ້າບໍ່ສົ່ງຄືນຈະເອົາຊີວິດໄປ. ປັດຈຸບັນນີ້ເພິ່ນ 50 ປີ. ງານນີ້ຈະກ່ຽວຂ້ອງກັບຖ້ຳດຽວກັບຄົນຕິດຫຼືບໍ່? ຄລິບນີ້ຈະພາທຸກຄົນໄປຂະຫຍາຍຄວາມ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້. ອາກາດ ໂອ້ຍ ທຸກຄົນເອີຍ, ຢ່າສູ່ວ່າຂ້ອຍໃສ່ເຄື່ອງແນວນີ້ແລ້ວມັນບໍ່ສຸພົງສຸພາບເດີ, ຈຳເປັນຕ້ອງໃສ່ເສື້ອແນວນີ້ແຫຼະ. ຕາມໃຈຈະແກ້ເຄື່ອງພຸ້ນແຫຼະ, ແຕ່ວ່າມັນບໍ່ສຸພາບ. ຈັກໜ້ອຍໜຶ່ງລະບົບມັນຊິຕັດອອກ, ມັນຊິບໍ່ດັນອອກ, ມັນຊິວ່າອັນນັ້ນໄດ໋ທ່ານຜູ້ຊົມ, ເພາະມັນຮ້ອນອີ່ຫຼີ. ຊິເປີດແອໄຟກໍບໍ່ພໍ, ຕົກໆມາໆຢູ່ເຂດນີ້ມັນເປັນໝູ່ບ້ານຈັດສັນ. ຄວາມຈິງໄຟເຫຼືອໃຊ້ເຫຼືອຈ່າຍ, ເຈົ້າຂອງບ້ານຈັດສັນນະ ເຂົາເຈົ້າໃສ່ໝໍ້ແປງມັນນ້ອຍ. ລູກບ້ານກໍເລີຍວ່າອົດໆຢາກໆໄປເລື່ອງໄຟຟ້າກໍໄດ້, ບັດມາບັດບໍ່ ຕົກໆເຕັກໆ ໃສ່ພັດລົມກໍຊ້ຳພັດເອົາຄວາມຮ້ອນມາໃສ່ຕົວເອງຄືເກົ່າ ທ່ານຜູ້ຊົມເອີຍເນາະ. ເປັນຫຍັງຈຶ່ງວ່າຕັ້ງຫົວຂໍ້ແບບນີ້? ມັນມີທີ່ໄປທີ່ມາ, ນັ້ນກໍຄືມື້ວານນີ້ຂ້ອຍໄດ້ເຮັດຄລິບກ່ຽວກັບຕຸ່ນຕ່າຍ ເພິ່ນໄດ້ອອກມາເປີດໃຈ ເປີດເປືອກກ່ຽວຂ້ອງກັບຖ້ຳທີ່ເມືອງລ່ອງແຈ້ງ, ຖ້ຳທີ່ມີຜູ້ປະສົບໄພຕັ້ງເຈັດຄົນນັ້ນ. ຂ້ອຍກໍໄດ້ເຮັດ ໄດ້ເອົາຄລິບນັ້ນມາລົງທ່ານຜູ້ຊົມ, ແລ້ວກໍມີທ່ານຜູ້ຊົມທ່ານໜຶ່ງ ເພິ່ນກໍໄດ້ມາປະກອບຄຳຄິດຄຳເຫັນ, ແລ້ວຂ້ອຍກໍພະຍາຍາມຕິດຕໍ່ໄປຫາລາວທາງຄອມເມັນ, ໄປຕອບຄອມເມັນລາວ. ຂ້ອຍກໍຖາມຢ້ຳວ່າ ອັນເລື່ອງທີ່ເພິ່ນເລົ່າມານີ້ ມັນເກີດຂຶ້ນຢູ່ທີ່ຖ້ຳລ່ອງແຈ້ງນີ້ບໍ່ ຫຼືວ່າຖ້ຳໃດ? ແຕ່ວ່າກໍຍັງບໍ່ທັນເຫັນເພິ່ນຕອບມາເທື່ອ. ຂ້ອຍກໍເລີຍຄິດວ່າການຄອມເມັນໂຕນີ້ນະ ມັນເປັນເລື່ອງດີ ແລະ ມັນໜ້າສົນໃຈຫຼາຍ, ມັນໜ້າສົນໃຈຫຼາຍ, ເປັນອະຄະຕິ ບໍ່ແມ່ນເປັນອະຄະຕິ ເປັນ ເຂົາເອີ້ນວ່າຫຍັງເກາະ ເປັນຄະຕິເຕືອນໃຈ ໃຫ້ຄົນລຸ້ນໃໝ່ ລຸ້ນລູກລຸ້ນຫຼານໄດ້ເອົາມາຟັງກັນເນາະ. ເຊິ່ງເພິ່ນຕອນນີ້ນະ ອາຍຸເພິ່ນກະ 50 ກວ່າປີ, ແຕ່ວ່າເຫດເກີດຂຶ້ນຕັ້ງແຕ່ຕອນເພິ່ນຍັງເປັນ ໜ້າຈະເປັນເດັກນ້ອຍນີ້ແຫຼະທ່ານຜູ້ຊົມເອີຍ. ແລະ ຂ້ອຍກໍບໍ່ແນ່ໃຈວ່າເກີດຂຶ້ນໃນຖ້ຳດຽວກັນນີ້ບໍ່ ຫຼືວ່າຢູ່ໝ່ອງອື່ນໃນປະເທດລາວນີ້ເນາະທ່ານຜູ້ຊົມເນາະ. ດຽວຂ້ອຍຈະໄປອ່ານສູ່ຟັງກັນແລ້ວກັນເດີ. ຄຳຄອມເມັນເພິ່ນວ່າຈັ່ງໃດ? ເພິ່ນບອກວ່າ ເພິ່ນຂຽນເປັນໜັງສືໄທ ແຕ່ວ່າສຳນຽງນີ້ເປັນສຳນຽງລາວນະທ່ານຜູ້ຊົມ. ຂ້ອຍບອກແລ້ວວ່າຊັ້ນເດ ມັນມີຜີເຝົ້າສົມບັດ ຕອນຂ້ອຍຍັງນ້ອຍ ພໍ່ເຄີຍເລົ່າໃຫ້ຟັງວ່າຊັ້ນເດ. ເນຍ ນັ້ນສະແດງວ່າໜ້າຈະກ່ຽວຂ້ອງກັນກັບຖ້ຳເມືອງລ່ອງແຈ້ງເນາະ, ເພາະວ່າໃນຄລິບທີ່ເພິ່ນມາຄອມເມັນນັ້ນ ເປັນຄລິບທີ່ເລົ່າກ່ຽວກັບສິ່ງເລ້ນລັບ, ກ່ຽວຂ້ອງກັບສິ່ງທີ່ມອງບໍ່ເຫັນ ທີ່ຕຸ່ນຕ່າຍເລົ່າໃຫ້ຟັງຫັ້ນນະ, ທີ່ໄລຟ໌ສົດຂອງອາຈານຕິງລີ ແລ້ວເພິ່ນເຂົ້າມາຄອມເມັນ. ເພິ່ນບອກວ່າເພິ່ນເຄີຍເວົ້າແລ້ວ, ນັ້ນໝາຍຄວາມວ່າເພິ່ນກໍເຄີຍຄອມເມັນຫຼາຍເທື່ອແລ້ວ ກ່ຽວຂ້ອງກັບສິ່ງลี้ລັບຢູ່ໃນຖ້ຳໂຕນີ້ນະທ່ານຜູ້ຊົມເນາະ. ອ່ານຄືນເດີ. ຂ້ອຍບອກແລ້ວວ່າຊັ້ນເດ ມັນມີຜີເຝົ້າສົມບັດ ຕອນຂ້ອຍຍັງນ້ອຍ ພໍ່ເຄີຍເລົ່າໃຫ້ຟັງ. ພໍ່ໄປຫຼິ້ນວ່າຊັ້ນເດ ໄປຫຼິ້ນຄຳ ຜີເຝົ້າຄຳມານຳ ຫຼືວ່າໄປຮ່ອນຄຳ ຫຼືວ່າໄປເອົາຄຳຈັກຢ່າງແຫຼະ. ເພິ່ນຂຽນວ່າຫຼິ້ນຄຳ ຫຼື ຮ່ອນຄຳຫຍັງເນາະ. ຜີເຝົ້າຄຳມານຳເອົາວ່າຊັ້ນເດ. ແມ່ຢ້ານລູກຕຸຍ ເລີຍບອກພໍ່ຖິ້ມຄຳວ່າຊັ້ນເດ ສາວ່າຊັ້ນ. ພໍ່ຂ້ອຍເລີຍຖິ້ມຄຳ ໄທຂ້ອຍເລີຍລອດບໍ່ຕຸຍວ່າຊັ້ນເດ. ຢູ່ມາຈົນຂ້ອຍໄດ້ 50 ປີແລ້ວເນາະ. ອາດຈະກ່ຽວຂ້ອງກັບຖ້ຳແຫ່ງນີ້ກໍໄດ້ເນາະ. ເພິ່ນບອກວ່າ ຂ້ອຍເຄີຍເວົ້າແລ້ວວ່າຊັ້ນເດ. ຖ້ຳນັ້ນນະ ມັນມີຜີເຝົ້າຊັບວ່າຊັ້ນເດ. ພໍ່ຂອງຂ້ອຍ ກໍໝາຍຄວາມວ່າພໍ່ຂອງລາວຫັ້ນເຄີຍເຈີແລ້ວ ຕອນສະໄໝພໍ່ຂອງລາວຍັງເປັນບ່າວຢູ່ ກໍເຄີຍເຂົ້າໄປຫາສົມບັດ ແລະ ໄປນຳເອົາຄຳອອກມາວ່າຊັ້ນເດ. ບັດນີ້ມາຮອດເຮືອນແລ້ວ ມີຜີຫັ້ນມາຕາມເອົາ ມາຕາມຊິເອົາຊີວິດ ຄັນກໍລະນີວ່າບໍ່ສົ່ງຄຳ. ແລ້ວຜູ້ເປັນແມ່ຂອງພໍ່ເພິ່ນ ນັ້ນກໍໝາຍວ່າຜູ້ເປັນຍ່າຂອງເພິ່ນນັ້ນ ກໍເລີຍບອກວ່າ ເອົາຄຳນັ້ນໄປຖິ້ມຊະ ຢ່າສູ່ເອົາມາຄອບຄອງໄວ້ຫັ້ນນະ. ເອົາຄຳຫັ້ນໄປຖິ້ມຊະ ຢ່າສູ່ເອົາມາຄອບຄອງໄວ້ເລີຍ. ພໍ່ຂອງເພິ່ນກໍເລີຍຕັດສິນໃຈເອົາຄຳນັ້ນໄປຖິ້ມ. ມັນກໍເລີຍເຮັດໃຫ້ຊີວິດຂອງເພິ່ນ ແລະ ຄອບຄົວຂອງເພິ່ນນັ້ນປອດໄພ ບໍ່ດັບບໍ່ສູນ ເພາະສິ່ງລີ້ລັບທີ່ມອງບໍ່ເຫັນນີ້. ອັນນີ້ຕາມເພິ່ນຢາກສື່ເນາະ ແລ້ວຂ້ອຍກໍວິເຄາະເບິ່ງວ່າອາດຈະກ່ຽວຂ້ອງເປັນເລື່ອງລາວຖ້ຳດຽວກັນກັບເມືອງລ່ອງແຈ້ງນີ້ບໍ່ ຫຼືບໍ່ກໍອາດຈະບໍ່ແມ່ນ ເພິ່ນອາດຈະບໍ່ໄດ້ຢູ່ແຖວລ່ອງແຈ້ງ ເພິ່ນຈະອາດຢູ່ທີ່ໃດທີ່ໜຶ່ງໃນຜືນແຜ່ນດິນລາວນີ້ແຫຼະ ແລະ ເຂດລາວຢູ່ນີ້ກໍອາດຈະເຄີຍເກີດເລື່ອງລາວສິ່ງລີ້ລັບແບບນີ້ຄືກັນກັບພໍ່ຂອງເພິ່ນ ເພິ່ນກໍເລີຍມາຄອມເມັນຫຼືບໍ່ ອັນນີ້ກໍບໍ່ແນ່ໃຈ. ແຕ່ວ່າໃດໆທັງສິ້ນ ທ່ານຜູ້ຊົມ ສິ່ງທີ່ລາວເວົ້າມາມັນມີ ແມ້ແຕ່ກະທັ່ງໂຕຂ້ອຍກໍເຄີຍພົບເຄີຍພໍ້ຢູ່ໃນຖິ່ນຖານບ້ານເກີດຂ້ອຍເຊັ່ນດຽວກັນ. ສະໄໝຂ້ອຍຍັງນ້ອຍຫັ້ນນະເນາະ ສະໄໝຂ້ອຍຍັງນ້ອຍນີ້ລະແມ່ນ ບ້ານຫັ້ນບໍ່ມີທາງລົດໄປຮອດ ຢູ່ບ້ານນອກຄອກນາ ຢູ່ປ່າຢູ່ດົງ ອາໄສໄປບຸກເບີກທີ່ດິນໄປເຮັດນາເນາະ. ຜູ້ໃດມີນາສ່ຳເປັນເສດຖີສະໄໝນັ້ນ. ແລ້ວມີບ້ານໜຶ່ງຢູ່ເໜືອບ້ານຂອງຂ້ອຍໄປ ຢູ່ໃນປ່າພຸ້ນແຫຼະເນາະ ຄົນກະທຸກກໍຍາກ ຄອບຄົວນັ້ນນະມີລູກຊາຍສອງຄົນ ເພິ່ນກໍເລີຍວ່າໄປຂຸດໄປຊາວນາ ໄປເຮັດນາໃໝ່. ນາເກົ່າພໍ່ເພິ່ນເອົາໃຫ້ ເພິ່ນບໍ່ພໍກິນ ເພິ່ນຢາກໄດ້ໃໝ່. ແຕ່ກ່ອນພໍ່ເພິ່ນຊິຈາກໄປ ພໍ່ເພິ່ນໄດ້ກຳຊັບແລ້ວວ່າ ດອນຢູ່ຫົວນາຫັ້ນ ບ່ອນທີ່ເຮົາລ້ຽງຜີນາທຸກປີ ຢ່າໄປບຸກເບີກ ຢ່າສູ່ໄປເຮັດນາເພີ່ມເຕີມເດີ. ລາວກໍບໍ່ຟັງ ລາວກໍມາເຮັດນາ. ຊ່ວງທີ່ລາວຂຸດປັບປຸງຈະເຮັດນາໃໝ່ ລາວໄປເຈີໄຫ ໄຫໜ້າຈະເປັນໄຫກະດູກ ແຕ່ວ່າມັນບໍ່ມີກະດູກ ມັນເປັນຝຸ່ນນະ ເປັນຝຸ່ນ. ແລ້ວຢູ່ໃນຫັ້ນມັນມີເງິນມີຄຳ ເປັນເງິນເກົ່າໂບຮານ ເງິນສະໄໝລ້ານຊ້າງ. ມີພະອົງໜຶ່ງໄດ້ນຳເອົາສິ່ງນັ້ນເຂົ້າມາສູ່ໃນເມືອງຫຼວງພະບາງ, ນັ່ງເຮືອຂ້າມມາ, ມາຮອດທ່າເຮືອກຳລັງຈະຂຶ້ນຂັ້ນໄດ ຢູ່ເຂດຫຼວງພະບາງນີ້ ນ້ຳຂອງມັນຕ່ຳເດ້ ລະເມືອງມັນສູງ ຂຶ້ນຂັ້ນໄດໄປ ໄປເຈີພະອົງສ່ຳນີ້ອີກອົງໜຶ່ງ ເປັນພະທອງຄຳ. ເມື່ອປະມານ 40 ປີຫຼັງ ພະທອງຄຳເອົາມາຂາຍໄດ້ປະມານ 600,000 ແລ້ວເງິນເປັນເງິນຮາງເກົ່າ ເງິນເຮືອເກົ່າສະໄໝບູຮານ ຂາຍກໍໄດ້ໂຕໜຶ່ງປະມານລ້ານຫ້າ ລ້ານຫົກພຸ້ນນະ ຕອນນັ້ນບໍ ບໍ່ແມ່ນ ໄດ້ປະມານສີ່ຫ້າແສນນີ້ແຫຼະ ຈຳບໍ່ຜິດ ກໍໄດ້ເງິນມາເກືອບເປັນລ້ານກວ່າໄດ໋ທຸກຄົນ. ກັບໄປ ໄປແລ້ວປະມານສອງສາມວັນ ຄົນຄົນນັ້ນກໍດັບຢູ່ທີ່ທົ່ງນາແຫ່ງນັ້ນແຫຼະ ໄປນອນຢູ່ທີ່ຖຽງນາ ຜີມາຫຼອກສາມຄືນ. ລູກຊາຍສອງຄົນອາຍຸ 6-7 ປີຮູ້ໝົດທັງສອງຄືນ ແຕ່ພໍ່ບໍ່ຮູ້ສຶກ. ຜີມາຫົ່ນຖຽງນາກະຕ໊ອບນະ ຫົ່ນຄືຖຽງນາຈະປີ້ນຈະຂວ້ຳ ຄ້າຍໆຄືພາຍຸທໍນາໂດພັດຖຽງນານະ. ພໍ່ບໍ່ຮູ້ສຶກ ແຕ່ລູກຊາຍຮູ້ສຶກທັງສອງຄືນ. ເວລາຜີຫັ້ນໄປລົງໃສ່ວັງນ້ຳຫັ້ນ ນ້ຳຕິດ ມີແມ່ນ້ຳຕິດກັບນາເດ້ ຜີຫັ້ນມາຫົ່ນຖຽງນາແລ້ວ ແລ້ວກະໃສ່ຊຸດພາມມີ 13 ຕົນ ຈັບທວນໄຟ 12 ໂມງກາງຄືນລະມາທຸກຄືນສອງຄືນ. ເອີ້ນພໍ່ກໍບໍ່ຕື່ນ ເອົາຝ່າມືຕົບໜ້າພໍ່ກໍບໍ່ຕື່ນ ຈົນຜີຫັ້ນໄປລົງໄປໃສ່ວັງນ້ຳຫັ້ນ ແລ້ວພໍ່ຈຶ່ງຮູ້ເມື່ອຂຶ້ນມາ ແລ້ວລູກກໍບອກວ່າຜີມາຫຼອກ. ພໍ່ບໍ່ເຊື່ອ ສອງຄືນພໍ່ດ່າລູກ ຄືນທີສາມຫ້າມມາເດີ ຄືນທີສາມພໍ່ດັບທັນທີ. ນີ້ແຫຼະຄືສິ່ງທີ່ມອງບໍ່ເຫັນ. ອຸ້ຍ ຂົນລຸກ. ເອົ້າ ທ່ານຜູ້ຊົມເອີຍ ຈະກ່ຽວຂ້ອງຫຼືບໍ່ກ່ຽວຂ້ອງ ກໍຟັງເປັນວິທະຍາທານການໃຊ້ຊີວິດຢູ່ໃນປ່າໃນດົງ ລ້ວນແລ້ວແຕ່ມັນມີເຈົ້າ. ຂະໜາດຕົ້ນໄມ້ໃຫຍ່ມັນກໍຍັງມີເຈົ້າ ພາສາອີ່ຫຍັງວ່າຖ້ຳມັນຈະບໍ່ມີເຈົ້າມີຈອມ. ໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມໄປ. ໃຜມີຄຳຄິດຄຳເຫັນແນວໃດ ຫຼັງຈາກໄດ້ຟັງເລື່ອງນີ້ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.